ຕົວນີ້ແມ່ນຂັ້ນຕອນທີ່ເຮົາເປີດເຄື່ອງທຳອິດນະ. ປະມານ 6 ໂມງ 6 7 ໂມງນີ້ແຫຼະແມ່. ຫຼັງຈາກທີ່ເຮົາເປີດແລ້ວແມ່ນຈະຂຶ້ນພາສາແບບນີ້ເນາະ ໃຫ້ເຮົາເລືອກພາສາ. ຄັນເອົາພາສາອັງກິດກໍກົດສະຕາດເນາະ ແຕ່ວ່າອັນນີ້ເຮົາຈະເລືອກເປັນພາສາໄທ. ກົດພາສາໄທ ເຮົາເລື່ອນລົງມາສຸດ ພາສາໄທ ມີພາສາໄທກັບພາສາລາວຢູ່ນຳກັນນະ. ແລ້ວກໍກົດເລີ່ມນະ. ໂຕນີ້ແມ່ນໃຫ້ເຮົາກົດຂ້າມເນາະ ກົດບ່ອນຕັ້ງຄ່າອອບລາຍເນາະ ແລ້ວກໍກົດຕໍ່ໄປ. ໂຕນີ້ເນາະ ໃຫ້ເຮົາເລືອກໂຕນີ້ເປັນອັນອິນໂດຈີນ. ແລ້ວກົດຖັດໄປເລີຍ. ກົດຂ້າມ. ປະມານອອກພີ້ໄປ ອອກພີ້ໄປ ແລ້ວສະຫຼຸບວຽກແລ້ວຈະອອກໄປ. ມີຫຍັງເຮັດຫຍັງກິນຄາບໍ່ນີ້?